ທີສອງ, ອາການເລີ່ມຕົ້ນຂອງອໍທິສຕິກມີຫຍັງແດ່? ບົດທີສອງແມ່ນການນຳສະເໜີກ່ຽວກັບການລະບຸໃຫ້ຮູ້ເຖິງອາການເລີ່ມຕົ້ນຂອງອໍທິສຕິກ, ເຊິ່ງອາການເລີ່ມຕົ້ນປະກອບມີຄື ບໍ່ຂານຕອບໃນເມື່ອຖືກເອີ້ນຊື່, ບໍ່ມັກສົບຕາ ແລະ ເບິ່ງໜ້າຄົນອື່ນ, ບໍ່ມັກເອົາມືຊີ້ ຫຼື ສະແດງຕ່າງໆ, ມີການປະພຶດຊ້ຳໆ ແລະ ອາການອື່ນໆທີ່ລະບຸໄວ້ໃນບົດນີ້. ຄຳດີ ຕົນອາຍຸ 2 ປີ. ແມ່ຂອງລາວ ຈັນດີ ຮູ້ວ່າ ຄຳດີມີອາການແຕກຕ່າງຈາກວັນດີ ຜູ້ເປັນເອື້ອຍຂອງລາວ, ເພາະໂດຍສ່ວນໃຫຍ່ແລ້ວເຫັນວ່າ ເວລາຈັນທີເອີ້ນຊື່ຂອງຄຳດີ, ຄຳດີກໍບໍ່ເຄີຍຫຼຽວມາເບິ່ງ. ຄຳດີ, ຄຳດີ, ຈັນທີຮ້ອງ. ພໍ່ຂອງເດັກຊາຍຄຳດີຊື່ວ່າທອງຄຳ. ທອງຄຳມັກຫຼິ້ນປິດຕາຈ໊ະເອກັບລູກຂອງລາວ. ເວລາພໍ່ຫຼິ້ນຈ໊ະເອເປີດຜ້າ, ນາງວັນດີກໍຈະມັກຫົວຂວັນພໍ່ຂອງລາວໂລດ. ແຕ່ວ່າ ທ້າວຄຳດີຊ້ຳພັດບໍ່ຮູ້ສຶກມ່ວນກັບເກມການຫຼິ້ນນີ້ເລີຍ. ເມື່ອພໍ່ຂອງລາວເຮັດແບບນັ້ນ, ລາວພັດບໍ່ເບິ່ງໜ້າພໍ່ລາວຊ້ຳ. ຄຳດີບໍ່ຊີ້ມືໃສ່ເຄື່ອງຂອງທີ່ຕົວເອງຢາກໄດ້. ຕອນວັນດີເອື້ອຍຂອງລາວມີອາຍຸເທົ່າກັບລາວ, ວັນດີຈະຊີ້ມືໃສ່ສິ່ງຂອງທີ່ວ່າລາວຢາກໄດ້ ເຊັ່ນ ຖ້າວ່າວັນດີຢາກໄດ້ເຂົ້າໜົມ, ລາວກໍຈະຊີ້ມືໄປໃສ່ກ່ອງເຂົ້າໜົມນັ້ນ ແລ້ວບອກກັບແມ່ວ່າ ແມ່, ລູກຢາກໄດ້ເຂົ້າໜົມ. ແມ່, ລູກຢາກໄດ້ເຂົ້າໜົມ, ວັນດີກ່າວ. ເມື່ອຄຳດີຕ້ອງການກິນເຂົ້າໜົມຈາກກ່ອງ, ລາວຈະດຶງເອົາແຂນຂອງແມ່ໄປໃສ່ກ່ອງເຂົ້າໜົມ, ແລ້ວກໍເບິ່ງພຽງແຕ່ເຂົ້າໜົມ ແລະ ມືຂອງແມ່ເທົ່ານັ້ນ. ຄຳດີ, ລູກຢາກໄດ້ເຂົ້າໜົມບໍ່? ແມ່ຖາມ. ຄຳດີມັກຈະເຮັດສຽງແປກໆ ແລະ ໃຊ້ຄຳເວົ້າທີ່ບໍ່ປົກກະຕິ. ລາວມັກເຮັດສຽງຄ້າຍຄືສຽງລົດທີ່ເຄີຍໄດ້ຍິນມາຈາກລາຍການໂທລະທັດ. ນອກຈາກນີ້, ລາວຍັງມັກເວົ້າລືມຄືມຄຳເກົ່າທີ່ໄດ້ຍິນມາຈາກໂທລະທັດນຳອີກ. ເຖິງແມ່ນວ່າຕອນນີ້ຄຳດີມີອາຍຸ 2 ປີແລ້ວ, ແຕ່ຄຳດີກໍຍັງບໍ່ສາມາດເວົ້າຄຳວ່າພໍ່ ແລະ ແມ່ເປັນເທື່ອ. ພວກເຮົາຈະມາພົບກັນອີກຕື່ມຫຼັງຈາກໂຄສະນາ. ວັນດີເປັນເອື້ອຍຂອງຄຳດີ. ລາວຮັກນ້ອງຂອງລາວຫຼາຍ ແລະ ມັກຊວນນ້ອງມາຫຼິ້ນນຳກັນ. ແຕ່ໜ້າເສຍດາຍທີ່ຄຳດີມັກຫຼິ້ນຄົນດຽວຫຼາຍກວ່າ. ຄຳດີມັກຫຼິ້ນເຄື່ອງຫຼິ້ນປະເພດລົດ. ລາວມັກເອົາລົດມາລຽນເປັນແຖວຕິດຕໍ່ກັນ. ນອກຈາກນີ້, ລາວຍັງມັກຫຼິ້ນໝູນກົງຢູ່ຊ້ຳໆ, ພ້ອມທັງຈ້ອງເບິ່ງກົງລົດປິ່ນດ້ວຍຄວາມຕັ້ງໃຈ. ຄຳດີ, ເຮົາມາຫຼິ້ນໝາກບານນຳກັນເທາະ, ວັນດີກ່າວ. ຄຳດີບໍ່ມັກອາບນ້ຳ. ຈັນດີຄິດວ່າຄຳດີບໍ່ມັກຕອນທີ່ນ້ຳຖືກຜິວຂອງລາວໃນເວລາອາບນ້ຳ ແລະ ເມື່ອໃດກໍຕາມທີ່ແມ່ຂອງລາວຫົດນ້ຳໃສ່ລາວ, ລາວກໍຈະຢືນຊຶ້ງເຮັດໂຕແຂງໆ ແລະ ຮ້ອງໄຫ້ຂຶ້ນຢ່າງແຮງ. ເປັນຫຍັງຄຳດີຈຶ່ງບໍ່ມັກອາບນ້ຳ? ແມ່ຂອງລາວຄິດ. ທອງຄຳສັງເກດເຫັນວ່າ ຄຳດີມັກສະບັດມືຂອງຕົວເອງໄປມາຊ້ຳໆໃນອາກາດ ເມື່ອລາວມີຄວາມຕື່ນເຕັ້ນ. ມື້ນີ້ ທອງຄຳໄດ້ຊື້ເຄື່ອງຫຼິ້ນໃໝ່ຈາກຕະຫຼາດມາທີ່ບ້ານ. ມັນແມ່ນຫຸ່ນຍົນເອເລັກໂທຣນິກທີ່ມີໄຟກະພິບ ແລະ ມີສຽງດົນຕີ. ຄຳດີມັກຫຸ່ນຍົນນີ້ຫຼາຍ. ເມື່ອໃດກໍຕາມທີ່ພໍ່ຂອງລາວເປີດມັນ, ລາວກໍຍົກແຂນຂຶ້ນໄປໆມາໆ ແລະ ໂຍກຄີງຂອງຕົວເອງໄປໆມາໆຕາມຈັງຫວະດົນຕີ. ເປັນຫຍັງຄຳດີຈຶ່ງມັກສະບັດມື ແລະ ໂຍກຄີງໄປໆມາໆຊ້ຳໆຢູ່ເລື້ອຍໆ? ພໍ່ຂອງລາວຄິດ. ມື້ໜຶ່ງ, ຫຸ່ນຍົນເອເລັກໂທຣນິກຂອງຄຳດີເປ. ຄຳດີກໍຮ້ອງໄຫ້ຢ່າງໜັກ. ຈັນດີຜູ້ເປັນແມ່ກໍໄດ້ພະຍາຍາມຈອບອອຍ, ແຕ່ລາວກໍຍັງຮ້ອງໄຫ້, ທັງເອົາຕີນມາສີນຳກັນອີກ. ຈັນດີນຶກຂຶ້ນໄດ້ວ່າ ການປະພຶດຂອງຄຳດີແມ່ນມີຄວາມແຕກຕ່າງຈາກເອື້ອຍຂອງລາວວັນດີຫຼາຍ. ຄຳດີບໍ່ສື່ສານໃຫ້ຮູ້ວ່າລາວຕ້ອງການຫຍັງ ແລະ ຮູ້ສຶກແບບໃດຕໍ່ກັບຄອບຄົວ. ຈັນດີຈຶ່ງພະຍາຍາມຄົ້ນຫາສາເຫດວ່າ ເປັນຫຍັງຄຳດີຈຶ່ງເປັນແບບນີ້ ເພື່ອທີ່ຈະໄດ້ຊ່ວຍແກ້ໄຂໄດ້ທັນ. ຂ້ອຍຕ້ອງຊອກຮູ້ໃຫ້ໄດ້ວ່າ ເປັນຫຍັງຄຳດີຈຶ່ງເປັນແບບນີ້ ແມ່ຂອງລາວຄິດ.